ສະບາຍດີ FC ຊ່ອງກອກແກັກ Channel ມື້ນີ້ພາພີ່ພານ້ອງມາກິນປີ້ງຊີ້ນພີ່ນ້ອງ ຊີ້ນຕິດນ້ຳມັນ ຊີ້ນຄວາຍ ແຈ່ວເພ້ຍຂົມໆ ເຂົາເຈົ້າຂ້າຄວາຍມື້ເຊົ້ານີ້. ຜັກກັບເຮົາມີກະໂລນນ້ຳ ຜັກຕິ້ວ ຫອມປ້ອມ ຜັກກາດຫຶດ ແລ້ວກະຜັກສະຫຼັດເນາະ ຢູ່ກັບສວນ. ໂຕນີ້ຊື້ເພິ່ນມາ ຜັກກະໂລນນ້ຳຢູ່ກັບເຮືອນກະມີ ແຕ່ວ່າຜັກຕິ້ວຫັ້ນເອົາມາແຕ່ບ່ອນອື່ນເນາະ ຢູ່ດາກຈຶງເຮົາບໍ່ມີຜັກຕິ້ວ. ຊ່ວງນີ້ກະດົນໆໄດ້ພໍ້ກັນເທື່ອໜຶ່ງເນາະພີ່ນ້ອງເນາະ ບໍ່ຄ່ອຍມີເວລາໄດ້ເຮັດຄລິບໃຫ້ພີ່ໃຫ້ນ້ອງເຮົາເບິ່ງປານໃດ. ຊ່ວງນີ້ຄາວຽກແດ່ ເສົາວັນທິດກະບໍ່ມີເວລາວ່າງເນາະ. ມາໆ ພີ່ນ້ອງມາກິນເຂົ້າທ່ຽງ 11 ໂມງ ກິນເຂົ້າ. ປີ້ງສຳລານ ຊີ້ນຕິດນ້ຳມັນ. ເວທີກໍບໍ່ຢາກແໜ້ນປານໃດ. ໂອ້ຍ. ກພີ່ນ້ອງເຮົາ ຜູ້ໃດທີ່ເຂົ້າມາເບິ່ງຄລິບກໍຢ່າລືມເດີພີ່ນ້ອງເດີ ເປັນກຳລັງໃຈເນາະ ຊ່ວຍກົດຕິດຕາມ ກົດໄລ ກົດກະດິ່ງທາງຂ້າງເນາະ ເພື່ອບໍ່ພາດການອັບເດດຄລິບໃໝ່ໆຂອງຊ່ອງກອກແກັກ Channel ເນາະ. ຟັງສຽງນົກພີ່ນ້ອງ. ຊີ້ນຕິດນ້ຳມັນ ແຊບດີ. ຜັກກະໂລນກັບຜັກຕິວມັນຕັດກັນ ໂຕໜຶ່ງຝາດ ໂຕໜຶ່ງສົ້ມ ຈ້ຳກັບໂຕຂົມ ສຸດທ້າຍວ່າເຂົ້າທ່າ ກິນໄປກິນໄປ ສຸດທ້າຍວ່າເຂົ້າທ່າ ຈະມັນເຂົ້າທ່າບ່ອນໃດ ແມ່ນເຮືອແມ່ນແພ. ຊ່ວງນີ້ບໍ່ໄດ້ກິນຊອຍຈຸດົນແລ້ວພີ່ນ້ອງ. ກິນດິບຫຼາຍກໍບໍ່ດີ ດົນໆເອົາເທື່ອໜຶ່ງ. ຊ່ວງນີ້ອາກາດຮ້ອນຂະໜາດພີ່ນ້ອງເອີຍ ກາງເວັນຮ້ອນ ກາງຄືນກໍພໍດີຢູ່ ເຊົາໜາວນະ. ຢູ່ແລ້ວເຂົາ. ກິນແຕ່ຂອງແກ້ມມັນນະ. ຄັກຂະໜາດແຈ່ວນີ້ກໍດີ ເຮັດເອງເນາະ ບໍ່ແຊບກໍວ່າແຊບ. ຢາກຫຍາບເດີ ຕົວຕິດມັນ ຍຳບໍ່ຢາກຂາດ. ອີ່ມແລ້ວພີ່ນ້ອງບັດນີ້. ສຳລັບຄລິບນີ້ກໍຝາກພີ່ຕອນນ້ອງເນາະ ປີ້ງຊີ້ນ ປີ້ງຊຳລະ ຈ້ຳກັບແຈ່ວເພຍຂົມໆ. ເອົາສ່ຳນີ້ກ່ອນເນາະພີ່ນ້ອງເນາະ ພົບກັນໃໝ່ຄລິບໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.